ສະບາຍດີເນາະທຸກຄົນເນາະ, ສຳລັບຄລິບວິດີໂອນີ້ແມ່ນເຮົາຈະມາສອນສະໝັກ ເອີ້ນວ່າ Rake Option ເນາະ, ມັນເປັນກະດານເທຣດໂຕໃໝ່ເນາະ ທີ່ວ່າເຂົ້າມາເນາະ. ແລ້ວເປັນຈັ່ງໃດນັ້ນ ເຮົາມາເບິ່ງນຳກັນເນາະ. ເມື່ອຫຼັງຈາກທີ່ວ່າເຮົາຄລິກເຂົ້າລິງໂຕທີ່ວ່າ VIP ສົ່ງມາໃຫ້ແລ້ວເນາະ, ແລ້ວຫຼັງຈາກນັ້ນແມ່ນໃຫ້ກອກອີເມວຫ້ອງທີໜຶ່ງເນາະ, ຫ້ອງທີສອງແມ່ນສ້າງລະຫັດຜ່ານ, ແລ້ວກະຫ້ອງທີສາມແມ່ນເອີ້ນວ່າໃສ່ຊື່ເນາະ, ຊື່ຫຼິ້ນໃນການຝາກຫຼຽນ ຖອນຫຼຽນເນາະ. ຫຼັງຈາກທີ່ວ່າເຮົາໃສ່ແລ້ວເນາະ ກະກົດໂຕສີສົ້ມນີ້ໄດ້ເລີຍເນາະ, ເພາະວ່າມັນຄືກັນເນາະ, ການສະໝັກຂອງມັນ ມັນຄືກັນກັບກະດານໂຕອື່ນເລີຍເນາະ. ຫຼັງຈາກທີ່ວ່າກົດໄປແລ້ວເນາະທຸກຄົນ, ກົດໄປເລີຍເນາະທຸກຄົນ. ໂອເຄ ກົດໄປເລີຍ. ແລ້ວມັນຈະເປັນແບບນີ້ເນາະທຸກຄົນ. ຫຼັງຈາກທີ່ວ່າກົດໄປແລ້ວມັນຈະເປັນແບບນີ້. ແລ້ວຫຼັງຈາກນັ້ນແມ່ນແນະນຳໃຫ້ເຮົານີ້ ເອີ້ນວ່າກົດອອກເນາະ, ແລ້ວກໍເຂົ້າມາທີ່ອີເມວເນາະ. ຫຼັງຈາກນັ້ນແມ່ນໄປທີ່ຈຸດໝາຍຂະຫຍະ, ກົດສາມຂີດ ແລ້ວກະໄປຈຸດໝາຍຂະຫຍະ ຄືຈັ່ງຂ້ອຍເຮັດເນາະ, ແລ້ວເລື່ອນຂຶ້ນໄປ ແລ້ວກະລາຍງານວ່າບໍ່ໃຊ່ ກົດຈຸດໝາຍຂະຫຍະ ແລ້ວກະມາທີ່ໜ້າຫຼັກເນາະ, ແລ້ວມັນຈະຢູ່ໜ້າຫຼັກຫັ້ນເລີຍເນາະ, ກົດເຂົ້າໄປ. ໂອເຄ ແລ້ວກະຈິ້ມ Activate Now ເນາະ, ຈິ້ມເລີຍເນາະທຸກຄົນ. ໂອເຄ ມັນຄ້າງເນາະ, ຣີເຟຣຊໃໝ່. ຈິ້ມແລ້ວກະເລືອກເປັນ Safari ຫຼືວ່າ Google ກໍໄດ້ເນາະ, ແຕ່ວ່າເຮົາຈະເລືອກເປັນ Safari. ໂອເຄເນາະ, ຫຼັງຈາກທີ່ວ່າມັນກົດໄປແລ້ວເນາະ ມັນຈະເປັນແບບນີ້ເນາະ, ກະຖືວ່າມັນຜ່ານເນາະທຸກຄົນ. ແລ້ວຫຼັງຈາກນັ້ນແມ່ນກົດໂຕສີສົ້ມໜັງສືຫັ້ນ ແລ້ວກະໃສ່ອີເມວເນາະ, ໃສ່ອີເມວ ແລ້ວກໍຫຼັງຈາກນັ້ນໃສ່ລະຫັດຜ່ານເນາະ, ແລ້ວກະເຂົ້າລັອກອິນໄດ້ເລີຍເນາະ. ໂອເຄເນາະທຸກຄົນ. ແລ້ວກໍກົດລັອກອິນເລີຍເນາະ. ຫຼັງຈາກທີ່ໃສ່ຮຽບຮ້ອຍຖືກຕ້ອງກໍກົດເລີຍ. ມັນຈະເຂົ້າໄປສູ່ກະດານເທຣດແບບນີ້ເນາະທຸກຄົນ. ແລ້ວຫຼັງຈາກນັ້ນແມ່ນເຮົາຈະເປີດ CME ໄປນຳເລີຍທຸກຄົນ. ໃຫ້ເຮົາຫັ້ນມາກົດທີ່ເອີ້ນວ່າສາມຂີດທາງເທິງເນາະ. ມັນຄ້າງແລ້ວທຸກຄົນ. ກົດສາມຂີດທາງເທິງ ແລ້ວກະເລື່ອນຂຶ້ນໄປ ປ່ຽນພາສາກ່ອນເນາະ, ປ່ຽນເປັນພາສາໂຕທີ່ວ່າເຮົາສາມາດເຂົ້າໃຈໄດ້ງ່າຍ. ຢ່າງເຊັ່ນ ເຮົາຈະປ່ຽນເປັນພາສາໄທເນາະ. ຫຼັງຈາກນັ້ນແມ່ນກົດທີ່ໂປຣໄຟຂອງເຮົາເນາະ ແລ້ວກະເລື່ອນຂຶ້ນໄປ ລະຫັດ 2FA ອັນນີ້ກົດເປີດສະວິດຂອງມັນເນາະ. ຫຼັງຈາກນັ້ນແມ່ນຫ້ອງທີສອງນີ້ແມ່ນໃຫ້ເຮົາໃສ່ລະຫັດຜ່ານເນາະ, ໃສ່ລະຫັດຜ່ານເຂົ້າສູ່ລະບົບຂອງ Bittrex ຂໍໂທດເນາະ ເວົ້າຜິດເນາະ. ໃສ່ລະຫັດຜ່ານເຂົ້າສູ່ລະບົບຂອງເຮົາເນາະ, Rake Option ຂອງເຮົາ ແລ້ວກະຄັດລອກເອົາໂຕລະຫັດໄຕ້ QR ຫັ້ນເນາະ, ກົດຄັດລອກຫັ້ນເລີຍເນາະ. ໂອເຄ ກົດບ່ອນນີ້ເນາະທຸກຄົນ, ມັນຄືສີ່ຫຼ່ຽມທັບກັນ. ແລ້ວກະຫຼັງຈາກນັ້ນປ້ອນຄີກັນໜັງຄາເນາະ, ແລ້ວກະໃສ່ຊື່ເນາະ, ຊື່ບັນຊີເນາະ, ຊິໃສ່ແບບໃດກໍໄດ້ເນາະ, ຂ້ອຍຊິໃສ່ເປັນເລກ 2 ເນາະ. ຫຼັງຈາກນັ້ນແມ່ນວາງໂຕທີ່ເຮົາຄັດລອກມາເມື່ອກີ້ເນາະ, ແລ້ວໃຫ້ເຮົາກົດຖັດໄປ ເພີ່ມ ມັນຈະເພີ່ມເນາະ, ແລ້ວກະມາກົດຂໍລະຫັດໄປຫາອີເມວໂຕນີ້ເນາະ. ກົດໄປເນາະ, ມັນຈະນັບເວລາຖອຍຫຼັງເນາະ, ແລ້ວກະອອກໄປເບິ່ງທາງອີເມວເນາະ, ເລື່ອນລົງມາເນາະ, ລາກລົງມາອີກ. ໂອເຄ ເຫັນແລ້ວທຸກຄົນ, ຈິ້ມເຂົ້າໄປເລີຍ. ຫຼັງຈາກນັ້ນແມ່ນໄປຄັດລອກເອົາຫົກຕົວເລກໂຕນີ້ເນາະ. ຄັດລອກແລ້ວເອົາໄປວາງເນາະທຸກຄົນ. ອະນຸຍາດໃຫ້ວາງເນາະ. ໂອເຄ ແລ້ວຫ້ອງສຸດທ້າຍແມ່ນ 2FA ເນາະທຸກຄົນ, ລະຫັດ 2FA ໄປເອົາລະຫັດ 2FA ໂດຍທີ່ວ່າເຮົາຜູກເມື່ອກີ້ເນາະ. ດຽວເຮົາຈະຖ້າໃຫ້ວົງຂອງມັນເຕັມເນາະທຸກຄົນ. ດຽວນີ້ມັນໜ້າຈະໝົດລະ ໝໍ່ໆຈະໝົດເນາະ. ໂອເຄ ໝົດແລ້ວ. ໂອເຄ ເຕັມແລ້ວເນາະທຸກຄົນ. ຄັດລອກມາວາງເນາະ, ຈິ້ມບາດດຽວແລ້ວກໍມາວາງເລີຍເນາະ. ໂອເຄ ຖືວ່າເປີດເປັນທີ່ຮຽບຮ້ອຍແລ້ວເນາະທຸກຄົນ ດຽວນີ້ນະ. ກໍຖືວ່າເປີດເປັນທີ່ຮຽບຮ້ອຍເນາະທຸກຄົນ. ໂອເຄ.